ມເຮົາ ພະອົງຍິ່ງໃຫຍ່ ມອບກາຍໃຈເພື່ອໄຖ່ຊີວາ ສະຫຼະຊີວິດ ໂລຫິດມັງສາ ເປັນບູຊາ ແກ່ພະຊົງໄຊ ໂປດຈົ່ງເມດຕາປານີ. ເຮົາມາຫຼິ້ນນຳບຸບຜາ ແລ້ວກະມາລົມກັນໜ້ອຍໜຶ່ງ ກະຊິວ່າສຳພາດ ຫຼືລົມກັນຫຼິ້ນກະໄດ້ ເປັນທີ່ລະລຶກໄວ້ໃຫ້ໝູ່ກອງຟັງນຳເນາະ. ສະບາຍດີບຸບຜາ ໄຂ່ຄຳ ແລະ ອຳໄອດ້ວຍ ເປັນຜູ້ຖ່າຍຮູບໃຫ້ພວກເຮົາເນາະ. ພວກເຮົາກະດີໃຈທີ່ໄດ້ມາພົບກັນ ຍາມສຸຂະພາບກະ ອ້າວ ໄຄແດ່ເນາະ ກະຢາກມາລົມກັນ ທັງວ່າເລື່ອງການຊີວິດການເປັນຢູ່ຂອງພວກເຮົານີ້ແຫຼະ. ມື້ນີ້ກະເປັນວັນທີ 17 ເດືອນກຸມພາ 2024 ເນາະ. ແລ້ວເຮົາຢາກມາຖາມບຸບຜາເນາະ ບ້ານເກີດນີ້ແມ່ນຢູ່ໃສເນາະ? ເກີດຢູ່ໃສ? ພະນອນເໜືອ. ບ້ານພະນອນເໜືອ. ເມືອງຫຍັງເກາະ? ເມືອງຈຳປາສັກເດ້ເນາະ. ເມືອງຈຳປາສັກ. ແຂວງຈຳປາສັກ. ແຂວງຈຳປາສັກ. ປາກເຊເຮົາພຸ້ນແຫຼະ. ອັນນີ້ກະແຕ່ຍັງນ້ອຍໆພຸ້ນນະ ໄດ້ ພໍ່ຊື່ຈັ່ງໃດພໍ່? ຄືວ່າໄດ້ຍິນວ່າເພິ່ນເປັນສາລະວັດ. ແມ່ນ. ພໍ່ເພິ່ນຊື່ຈັ່ງໃດ? ພໍ່ຄູນ. ໂອ້ ພໍ່ຄູນເນາະ. ແມ່ເດ? ແມ່ຄູນ. ໂອ້ ແມ່ກະແມ່ຄູນ ຈະພໍຈະວ່າຄູນທີ່ຈັກເນາະ. ແລ້ວກະມາພໍ້ເພິ່ນຕັ້ງແຕ່ ຂ້າພະເຈົ້າກະໄດ້ມາພໍ້ເພິ່ນຢູ່ທ່າແຂກ ເປັນເນນທ່າແຂກ ເພິ່ນຢູ່ຫ້ອງ ປ.6 ຜູ້ຂ້ານີ້ຢູ່ ປ.3 ຕອນນັ້ນນະ. ພໍດີຢູ່ນຳເພິ່ນປີໜຶ່ງ ເພິ່ນກະໄດ້ຈົບອອກໄປເນາະ. ແລ້ວເຂົ້າທຳອິດເຂົ້າຮຽນແຕ່ຢູ່ ປ.1 ແທ້ໆນີ້ ປະຖົມເຮົາຢູ່ບ້ານໃດ? ຢູ່ບ້ານພະນອນເໜືອ. ໂອ້ ຢູ່ພະນອນເໜືອ ຮອດ ປ.ໃດ? ຢູ່ພະນອນເໜືອນີ້ ປ.6. ຮອດ ປ.6 ເນາະ. ເຮົາໄປເຂົ້າບ້ານເນນນີ້ ເພິ່ນໄດ້ເຂົ້າຫ້ອງໃດ? ເຂົ້າຫຼຸບເດ້ເນາະ. ປ.5. ຫາ ເຫັນບໍ່? ເຮົາຄືກັນ ເສັງ ປ.4 ໄດ້ ເຂົາໄປລົງ ປ.3 ເພາະວ່າພາສາເດ້ນະເນາະ. ທຽບໃສ່ໂຮງຮຽນ ເຮົາກັບໂຮງຮຽນ ໂຮງຮຽນຄຸນພໍ່ ບ້ານເນນມັນກະ ແຂງເນາະ. ເພິ່ນກະໄດ້ເອົາລົງເນາະ ບໍ່ວ່າໃຜເດ້. ເຮົາກະຫຼຸດຫ້ອງໜຶ່ງ ເສັງໄດ້ ປ.4 ຢູ່ຄົງສະໂດນ ໄດ້ທີສອງພຸ້ນນະ ຜູ້ທີໜຶ່ງໄດ້ເຄິ່ງຄະແນນ. ປານນັ້ນໄດ້ໄປບ້ານເນນ ເພິ່ນໃຫ້ລົງ ປ.3 ອີກ. ເອົາ ປ.3 ກັບ ປ.3 ບາດ ຈັ່ງວ່າຢູ່ນຳກັນຫັ້ນກະປີໜຶ່ງກະລຶ້ງເຄີຍຮັກແພງກັນ ຮູ້ຈັກກັນ ມີໝໍບາໄປນຳເນາະ ບ້ານເຮົາ ບ້ານສະຫວ່າງ. ແລ້ວໂຕຮຽນຢູ່ບ້ານເນນນີ້ມັນເຂົ້າ ປ.5 ເນາະ. ປ.5. ໂອ້ ຈົນຮອດ ປ.6 ເຮົາຈຶ່ງໄປນຳກັນຢູ່ ປ.6 ແລ້ວອອກຈາກບ້ານເນນແລ້ວ ຈົບຢູ່ບ້ານເນນແລ້ວ ທ່າແຂກ ແລ້ວໂຕໄປຮຽນຢູ່ໃສຕໍ່ ຫຼືວ່າໄປເຮັດຫຍັງ? ມາຮອດບ້ານເພິ່ນກະຮ້ອງຂໍໃຫ້ໄປສອນຊ່ອຍຢູ່ບ້ານທ່າແຕງ. ໂອ້ ເປັນຄູສອນເນາະ ແບບໝໍບານີ້ເປັນຄູສອນ ໝໍບາກະໄດ້ເປັນຄູສອນຄືກັນ. ກະວ່າຈັກປີເນາະ ປະມານ? ປະມານປີໜຶ່ງ ເພາະວ່າໄປກາງປີ ແລ້ວກະກາງປີນີ້ ແລ້ວກະປີໜ້າກາງປີ ກະພໍດີປ່ວຍເຈັບໂຊ. ໂອ້ ເປັນໂຊ. ບໍ່ໄດ້ໄປສອນ. ເພິ່ນເອົາຄົນໃໝ່ໄປສອນ. ຕໍ່ມາກະເລີຍເຊົາເຈັບປ່ວຍ ແລ້ວກະເລີຍໄປຮຽນຕໍ່ເນາະ. ໄປເສັງເຂົ້າມັດທະຍົມຈຳປາສັກ. ໂອ້ ໄດ້ຮຽນຢູ່ມັດທະຍົມຈຳປາສັກເນາະ. ຈົບມັດທະຍົມຫັ້ນໄດ້ໄປ ພໍດີຮອດ ໄດ້ໄປເຮັດວຽກຫຍັງຕໍ່ເນາະ ຫຼືຈັ່ງໃດ ຫຼືໄປຕໍ່ ຈາກຮຽນມັດທະຍົມແລ້ວກະພໍດີໝູ່ບອກວ່າ ມີເຂົາປະກາດເອົານາຍຊ່າງສ້ອມແປງເຄື່ອງບິນ. ໂອ້ ຊ່າງແປງຍົນເນາະ. ເມຄານິກບົນຫຼັງ. ໂອ້ ແລ້ວໄປເສັງເຂົ້າ ກໍລອດໄດ້ເນາະ. ໂອ້ ແລ້ວກະໄດ້ເຮັດວຽກຢູ່ຫັ້ນ ຮຽນພ້ອມບໍ່ ຫຼືວ່າ ກະໄດ້ໄປຮຽນຢູ່ ເພິ່ນໄດ້ສົ່ງໄປຮຽນຕໍ່ອີກເດ້ເນາະ? ໄປຮຽນຢູ່ສະຫວັນນະເຂດກ່ອນ. ແລ້ວໄປຕໍ່ຢູ່ ໄປຕໍ່ຢູ່ອຸດອນ ຢູ່ປະເທດໄທ. ຊ່າງແປງຍົນໂຕເລີຍ ໄປຮຽນໄກແຫຼະ ແບບໂມຟິຊຽນ ໄປຮຽນຢູ່ອິກຸນາວະ ກິຫຍັງເກາະ ຢູ່ຮຽນຕ່າງປະເທດ ເຮົາກະບໍ່ຈັກລະ ໂອກິນາວະ ໄປຮຽນຢູ່ ອາເມລິກາ ອາເມລິກາເດ້ເນາະ. ຕອນນັ້ນໝໍກໍກັບມາ ກໍລ້ຽງເຮົາກັບບຸນລ້ອມນີ້ແຫຼະ ເພິ່ນກັບມາ. ປານນີ້ກໍເລີຍບໍ່ພໍ້ເລີຍ ສົມສັກ ວິຊຽນ ເປັນນ້ອງຮັກເນາະ ໄຊຄຳແປງ. ແລ້ວພວກເຮົາກໍບໍ່ລືມ ຈື່ບໍ່ລືມເຂົານັ້ນເນາະ. ເວລາໄດ້ໄປເປັນຊ່າງແປງຍົນຈົນຮອດປີໃດເນາະ? ເລີ່ມປີໃດ ຫາປີໃດ? ແຕ່ 68 ຈົນຮອດ 75. ໂອ້ ຫຼາຍປີເນາະ 75 ເນາະ. ແລ້ວຕໍ່ມາໄດ້ຍົກຍ້າຍ 75 ຫຼັງຈາກປົດປ່ອຍແລ້ວກໍເຮັດສຳມະນາຢູ່ກັບທີ່ນະ. ໂອ້ ແລ້ວກໍໄດ້ມາສູນນາໂພເນາະ. 1984 84 ພາຄອບຄົວອົບພະຍົບມາປະເທດໄທ ສູນນາໂພເນາະ. ແລ້ວກໍເລີຍ ພວກເຮົາຕອນນັ້ນ ພວກເຮົາກໍພໍດີ ພວກເຮົາປີອອກມາ ບັດຕໍ່ມາສັງກະລາດບັກກໍເລີຍວ່າ ບໍ່ແມ່ນ ຄຸນພໍ່ເຊຣານີ້ ໄວ້ກັບສິງ ອັນ ເຮົາເປັນຜູ້ຈັດຟອມອົບພະຍົບເດ້ຕອນນັ້ນ ກໍຊິເອົາບໍ່ຜູ້ນີ້ ຄົນກາໂທລິກເຮົາໃດ ແລ້ວໃຫ້ລູກຫຼາຍເດ້ລະ ເກົ້າຄົນທັງໝົດ. ໂອ້ ເອົາ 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 ເພາະວ່າເຮົາຕ້ອງການກາໂທລິກ ເພາະວ່າຢາກໃຫ້ສ້າງໂບດຢູ່ນີ້ໃຫ້ມັນເປັນແບບໂບດນາໂພນະ ກໍເລີຍເອົາໂດຍທີ່ວ່າບໍ່ຈື່ວ່າແມ່ນໃຜຈັດ. ບັດມາເພິ່ນກໍມາຖາມເນາະ ໂຕຈື່ເຮົາບໍ່? ເພິ່ນມາຮອດລະ ເບິ່ງຄັກໆ ໂອ້ ບຸບຜາຕາວັນ ເຮົາຈື່ລະບໍ່? ຈຶ່ງວ່າດີໃຈມາພໍ້ກັນຈັ່ງໃດ ມາຢູ່ກຸ່ມດຽວກັນເທົ່າຄູ່ມື້ເນາະ ຈັ່ງຮັກແພງອາໄສໄປເພິ່ງກັນ ກໍໄດ້ຊ່ອຍວຽກວັດ ຈົມຫົວຈົມທ້າຍນຳກັນ ຫາເງິນເຂົ້າວັດ. ບາງຄັ້ງພວກເຮົາກໍເຮັດງານນີ້ຫົກເທື່ອຕໍ່ປີ ເພາະວ່າຄັນເຮັດຫ້າເທື່ອເຂົາໃຫ້ຟຣີເດ້ ກໍມີແຕ່ບຸບຜາ. ຄັນບໍ່ມີບຸບຜານີ້ ຂ້າພະເຈົ້າທຳຫຍັງກໍບໍ່ໄດ້ ຄືເຮົາເວົ້ານຳສັງກະລາດບັກ ເຮົາກໍເຄີຍເວົ້າເລື້ອຍນຳເພິ່ນ. ເຖິງວ່າໄຄຄຳເປັນຜູ້ອົດທົນຄືກັນ ແຕ່ງຢູ່ແຕ່ງກິນ ເຮັດຫາ ຂາຍບັດຂາຍສັງ ຂາຍອັນອີສັງກໍ ຂາຍສະຫຼາກຂາຍຫຍັງກໍໄດ້ຍ້ອນເພິ່ນນັ້ນແຫຼະ ຜູ້ນັ້ນກໍໄດ້. ແມ່ນບໍ່ໄຄຄຳ? ໄດ້ຢູ່ເຮັດຢູ່ເຮັດກິນ ເຮັດຂອງກິນ ຫາລາຍໄດ້ ລ້ຽງໃຫ້ເພິ່ນແດ່ເດີ. ຫາເງິນເຂົ້າໂບດ ຕັ້ງແຕ່ມາ 1988 ຮອດຄານາດາ. ກໍບຸກບືນ ຈຶ່ງວ່າພະເຈົ້າ ບຸກບືນຫາແຕ່ທາງຊ່ອຍຫາເງິນເຂົ້າວັດຫັ້ນແຫຼະ. ບໍ່ແມ່ນແຕ່ຜູ້ດຽວດອກ ໝົດກັບສະມາຊິກໂບດຫັ້ນແຫຼະ. ພະເຈົ້າອວຍພອນ ຈຶ່ງວ່າພວກເຮົາມາຄິດໄລ່ຕອນນັ້ນ ຕອນພວກເຮົາເຊົາແທ້ເງິນຫັ້ນ 70 ພັນພຸ້ນໃດ ແລ່ນຂຶ້ນຮອດ 70 ພັນລະ. ບາດນີ້ເງິນທີ່ວ່າໜັງສືພິມກໍແມ່ນ 15 ພັນ ກໍເລີຍຕໍ່ມາກໍເລີຍບໍ່ມີຄວາມສາມາດຕິດຕໍ່ ເພາະວ່າຂາດສະມາຊິກ ຂາດຄົນຈອງ ກໍເລີຍໄດ້ສົ່ງເງິນໃຫ້ທາງສັງກະລາດບັກ 3 ພັນ ເພື່ອເຮັດຕໍ່ໜັງສືພິມຂ່າວສານກາໂທລິກລາວ ແລ້ວກໍອັນ ເອົາເງິນເຂົ້າໂບດ ເຫຼືອນະເອົາເຂົ້າໂບດຄືນໝົດ ເອົາເປັນເງິນໂບດເລີຍ ແລ້ວກໍຍຸບຄ່າຂອງອັນທະນາຄານຂອງໜັງສືພິມເນາະ. ແຕ່ວ່າມີແຕ່ບຸບຜານີ້ເປັນຜູ້ຊ່ວຍເນາະ. ອ້າຍນ້ອງມີຈັກຄົນເນາະ ທັງໝົດເນາະ ອ້າຍນ້ອງຂອງໂຕ? ມີຫ້າຄົນ. ຫ້າຄົນ. ຜູ້ເປັນຍິງຈັກຄົນ? ຍິງສາມ. ໂອ້ ທ່ານໄດ້ເປັນຜູ້ທີ່ເທົ່າໃດເນາະ ບຸບຜານີ້? ເປັນລູກຫຼ້າ. ໂອ້ ເປັນລູກຊາຍຫຼ້າ. ລູກຊາຍຫຼ້າເນາະ. ມາຢູ່ການາດາກໍດີໃຈ ກໍຂອບຄຸນພະເຈົ້າ. ແລະບາດນີ້ກໍມີລູກຈັກຄົນເນາະ? ລູກທັງໝົດເຈັດຄົນເນາະ. ລູກເຈັດຄົນ. ຊື່ຄອງຂະໜາດເລີຍ. ໂອ້ ເຮົາມັກຂະໜາດເລີຍ ຊື່ລູກໂຕ ຊື່ເມຄາ ເວຫາ ເວຫາ ຊົນລະທາ ຊົນລະທາ ໂພຊະນະ ໂພຊະນະ ວາໂຍ ວາໂຍ ນາວາ ນາວາ ທິດທະລາ ທິດທະລາ. ທັງໝົດລະມັນມີຄວາມໝາຍໝົດ. ແຕ່ວ່າເພິ່ນກໍເປັນຄອບຄົວເບິດສູ່ຄົນແລ້ວ ກໍໃຫຍ່ເຕະການໜ້າບານ ກໍຂອບຄຸນພະເຈົ້າເນາະ. ແລ້ວມາຢູ່ນີ້ຫັ້ນ ທ່ານໄດ້ເລີ່ມເຮັດວຽກຫຍັງເນາະ? ໄດ້ເຮັດວຽກເຮັດການຫຍັງ? ມາແຕ່ 1984 ເນາະ. ໂອ້ 88 ມາຮອດນີ້ 1988 ນັ້ນລະ. ທ່ານໄດ້ເຮັດວຽກຫຍັງ? ໄດ້ໄປເຮັດວຽກຢູ່ກາຣາຊແປງລົດ. ໂອ້ ໄດ້ຍິນແລ້ວເນາະ ສະປອນເຊີຫາໃຫ້ກາຣາຊຢູ່ແຊງໂມນີຟາສເຮົານີ້ແຫຼະ. ຊື່ອຸຍເມດ ອຸຍເມດເນາະ. ອຸຍເມດໂອໂຕ້ ອຸຍເມດໂອໂຕ້ເນາະ. ຈັກປີເຮັດຢູ່ຫັ້ນ? ດົນເຕີບເລີຍເນາະ. ກໍ 2 ປີ. ໂອ້ 2 ປີ. ພໍດີເວລານັ້ນສະຖານະການມັນບໍ່ອຳນວຍໃນການ ມີ ການເງິນຂອງໂລກ ການເງິນຂອງໂລກເນາະ ມີການປ່ຽນແປງແທ້ ປີນັ້ນຍາກແທ້. ຟ ຟອງສະບູ ແລ້ວກໍເຂົາກໍເລີຍຄົນບໍ່ເຂົ້າຮ້ານ. ແມ່ນແທ້ ປີນັ້ນປີຍາກແທ້. ເຮົາຊື້ອາພາດເມັນຈົນໄດ້ຂາຍ ຍ້ອນມັນຍາກແທ້ປີນັ້ນ. ແລ້ວບາດນີ້ໄຄຄຳກໍມາຕຳອິດກໍແມ່ນໄດ້ໄປເຮັດວຽກຢູ່ໃສ ໄຄຄຳນະ? ຂ້ອຍມາຮອດຄານາດາ 1988 ເດືອນ 12 ວັນທີ 5. ຫຍັງຊິເພິ່ນແດ່? ມາກໍໄດ້ຢູ່ໂບດ. ກໍໄດ້ຢູ່ໂບດອັນລາແຟລັດ. ລາແຟລັດ ພວກເພິ່ນທີ່ມາໃໝ່ໆ ກິດຕະຊົນກາໂຕລິກມາໃໝ່ໆ ກໍໄດ້ຢູ່ໂບດລາແຟລັດ. ເຮົາສ້າງເປັນສູນ ແປວ່າຢູ່ຫັ້ນມັນເປັນສູນຮັບຄົນລາວ ບ່ອນເນນ. ບ່ອນເນນ ບ່ອນເນນ. ຫຼັງຈາກຫັ້ນກໍໄດ້ຢູ່ຫັ້ນໄປ ເພິ່ນໃຫ້ໄປຮຽນໜັງສື. ໄປຮຽນໜັງສື ຮຽນໜັງສືຢູ່ອັນຖະໜົນໂປເຕດຫັ້ນ ສູນນານາຊາດເນາະ. ບໍ່ແມ່ນ ບໍ່ ໄປກັບລຸງສີ ຄຳຈັນ. ໂອ້ ບ່ອນຮຽນ ໄອ້ວົງ ວົງ ນາມສະກຸນລະຫຍັງ? ວົງ ພາສະພອນ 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 ເປັນຜູ້ຊ່ອຍເຫຼືອຄົນອົບພະຍົບມາໃໝ່ໆ. ກໍເປັນຈັງບຸນຂອງລາວແຫຼະ ລາວຊ່ອຍພາໄປ ພາຮຽນໜັງສື ໄປສົ່ງຂຶ້ນລົດບັສ ແອກຂີ່ລົດບັສ ມາໄດ້ໄອ້ວົງຫັ້ນແຫຼະ. ເຂົ້າຕົ້ມເຂົ້າໜົມ ແລ້ວກໍພາໄປເອົາມາ ກໍມາຢາຍຄົນຢູ່ໃນໂບດລາວຫັ້ນແຫຼະ. ຕໍ່ມາແລ້ວໄປເຮັດວຽກຢູ່ໃສຕໍ່ມາ? ຂ້ອຍຮຽນກ່ອນ ຂ້ອຍຮຽນນະ 4 ເດືອນ. 4 ເດືອນ ຮຽນແລ້ວເຈັບຫົວ ຮຽນບໍ່ໄດ້. ມາໃໝ່ໆ ເຫັນໝູ່ມີລົດກໍຢາກມີລົດນຳໝູ່ ມີເຮືອນຢາກມີ ຮຽນບໍ່ໄດ້ ຕັດສິນໃຈອາໄປ ພາໄປ ອາໄປເຮັດຫຍິບເຄື່ອງໂຮງງານໂລແກນ ຖະໜົນໂລແກນ Western Club ບໍ Western Club. ເຮັດຢູ່ຫັ້ນຈັກປີເນາະ? ເຮັດຢູ່ຫັ້ນ 18 ປີປາຍ. ໂອ້ Western Club 18 ປີເນາະ. 555 Logan ຖະໜົນໂລແກນ. ຕໍ່ມາເປັນຫຍັງຈັ່ງເຊົາຢູ່ຫັ້ນເນາະ? ເຂົາປິດໂຮງງານ. ໂອ້ ເຂົາປິດໂຮງງານ ເຂົາຍ້າຍໂຮງງານໄປຢູ່ເມັກຊິໂກ. ແລ້ວໄປໃສຕໍ່ມາເນາະ? ໄປຫັ້ນຂ້ອຍກໍໄດ້ ຫຼັງຈາກຂ້ອຍອອກສຸດທ້າຍໝູ່ເດ້ ພວກອາໄວຍັງອອກກ່ອນຂ້ອຍເນາະ. ຂ້ອຍສຸດທ້າຍໝູ່ ແລ້ວກໍຫຼັງຈາກນັ້ນໄປຮຽນໜັງສືຢູ່ອັນໂຮງຮຽນຢູນຽນ ໄດ້ສົ່ງໄປຮຽນຢູ່ຫັ້ນ. ໂອ້ ໄປຮຽນກ່ອນ ເທີມໜຶ່ງພຸ້ນ ໄດ້ຮຽນ ອາໄສວ່າຮຽນໄດ້ເງິນແດ່ ກິນເງິນວ່າງງານແດ່. ຫຼັງຈາກຮຽນແລ້ວ ແລ້ວກໍກິນເງິນວ່າງງານ. ຫຼັງຈາກກໍມາກິນເງິນວ່າງງານ. ຈຶ່ງວ່າໄດ້ກິນ ຫຼັງຈາກກໍໄດ້ມາເຮັດຢູ່ໂຮງເຫັດນີ້ແຫຼະ 4 ປີປາຍ ໃກ້ໆ ໃກ້ໆ ຍ່າງໄປ. ໂອ້ ຊີວິດນີ້ເນາະ ຊີວິດ ໂອ້ ກໍບໍ່ແມ່ນງ່າຍເນາະ ລຳບາກຫຼາຍ ຈັກເບິ່ງລູກ ລ້ຽງລູກເຈັດຄົນເພື່ອຊິໃຫຍ່. ຈັ່ງວ່າຂອບຄຸນພະເຈົ້າ ຊຶ່ງວ່າທາງໂບດປະກັນພວກເຮົາມາ ແລ້ວກະເຮົາກະໄດ້ສ່ຳນີ້ແຫຼະ ກະຊີວິດຫຼາຍຄົນກະບໍ່ໄດ້ດີຄືເຮົາ ບາງບ່ອນກະ ອັນຊີວິດການເປັນຢູ່ກະ ມັນກະມີຂາດໆເຂີນໆ ສູງໆຕ່ຳໆ ຫັ້ນແຫຼະ ຕາມສະພາບການຂອງລູກຫຼານລູກເຕົ້າຫັ້ນແຫຼະ. ກະຄ່ອຍເປັນຄ່ອຍໄປເນາະ ເຮົາຊິໃຫ້ໄດ້ຕີກວດໂລດພຽງກໍບໍ່ໄດ້ ລູກເຕົ້າເຮົາກໍດີ. ຈັ່ງວ່າດີໃຈ ພວກເຮົາກະດີໃຈນຳຄອບຄົວພວກເຈົ້າ ເຖິງວ່າມີຄວາມອົດທົນ ບຸກບືນເບິ່ງລູກເບິ່ງເຕົ້າ ແລ້ວກະຊ່ວຍລູກເຕົ້າໃຫ້ເປັນ ຢ່າແລ້ວ ໃຫ້ເປັນຄອບເປັນຄົວ ແລ້ວກະໄດ້ດີແລ້ວ ກະຈັ່ງໃດນັ້ນ ຕໍ່ໄປແລ້ວກະພວກເຮົາກະເປັນອາວຸໂສ ແລ້ວກະຢູ່ນຳລູກນຳເຕົ້ານີ້ແຫຼະ ອາໄສໄປເບິ່ງເຂົາ. ແລ້ວນີ້ແຫຼະ ມາຮອດນີ້ພວກເຮົາກະຄິດວ່າດີໃຈໄດ້ໂອ້ລົມກັນເດເນາະ. ມີຫຍັງເນາະ ອັນທີ່ວ່າທ່ານບຸບພາຢາກເວົ້າ ຢາກເວົ້າເຖິງແດ່? ເຮົາຊິມາຢູ່ທາງພີ້ສະບາຍ ໃຫ້ຄຳນີ້ ກ່ຽວກັບອຸດົມການນີ້ນະ ຢາກຝາກຝັງເຖິງລູກເຖິງຫຼານນີ້ ໃຫ້ເຂົາຄວນເຮັດແນວໃດ? ໝູ່ ຄວນຮູ້ບຸນຄຸນ ເຖິງວັດວາອາຮາມທີ່ວ່າໄດ້ຊ່ອຍເຫຼືອເຮົາມາຢູ່ຮອດປະເທດຄານາດາ ແລ້ວກໍບໍ່ຢາກໃຫ້ລືມບຸນຄຸນເພິ່ນ. ແລ້ວກໍຮູ້ຈັກຂອບຄຸນເນາະ ສະປອນເຊີອີ່ສັງ ຜູ້ມີບຸນຄຸນ ຢ່າງໜ້ອຍກໍພາວະນາໃຫ້ເພິ່ນນັ້ນແຫຼະ ກໍໄດ້ເວົ້າເຖິງ ໄດ້ພາວະນາໃຫ້ເພິ່ນ ກໍຊຸກຍູ້ລູກຫຼານໃຫ້ສືບຕໍ່ເນາະ. ໄຄຄຳເດ ມີຫຍັງຢາກຝາກຝັງ ເປັນຈັ່ງໃດ ຕໍ່ໝູ່ກອງລູກເຕົ້າອີ່ສັງ ອຸດົມການ ແນວເຮົາຢາກເຮັດຫາ ແຕ່ວ່າເຮັດບໍ່ໄດ້. ທຸກມື້ນີ້ກໍພູມໃຈແຫຼະ ໄດ້ເດີນມາເຖິງຂັ້ນປານນີ້ ເພາະວ່າອັນຄວາມທຸກຄວາມຍາກ ຕັ້ງແຕ່ສູນນາໂພມາຮອດຄານາດາ ທຸກຍາກລຳບາກຫຼາຍຫັ້ນແຫຼະ ເພາະວ່າອັນລູກກໍໃຫຍ່ເຕີບແລ້ວ ມາຢູ່ຄານາດາ ມັນກໍບໍ່ໄດ້ເຕັມເມັດເຕັມໜ່ວຍ ບໍ່ໄດ້ເຮັດລາຍເຮັດການ ຢູ່ວ່າຮຽນເຕັມພວກໃຫຍ່ວ່າຊັ້ນຊະ ກໍເປັນກຳມະກອນຄືເກົ່າຫັ້ນແຫຼະ. ທຸກມື້ນີ້ກໍດີ ຫາກກໍພູມໃຈເດ້ ລູກມັນກໍຈັກບຸນຄຸນພໍ່ແມ່ ລູກເຕົ້າກໍດີ. ໂອ້ ຄືວ່າຈັບໄມ້ສາມຂາດຽວນີ້ ຈັບສາມຂາ ຂາຫັກ ເພິ່ນລົ້ມເນາະ ຈຶ່ງວ່າ ໂອ້ຍ ຈຶ່ງວ່າລະວັງເດີການລົ້ມ ສະໂນ ສະໂນ ມື່ນສະໂນ ເຮົາກໍເອົາເລື້ອຍໆ ໄດ້ລົ້ມນີ້ນະ ເຖົ້າມາແລ້ວກໍຈັ່ງຊີ້ແຫຼະ. ກໍດີໃຈເນາະ ໄດ້ເຮັດວິດີໂອຮ່ວມກັນນີ້ ນາງອາໄມນີ້ກໍເປັນຜູ້ອັນຖ່າຍວິດີໂອ ຖ່າຍທຳ ເປັນຈັ່ງໃດ ອັນຮູ້ສຶກແນວໃດ ມີຄວາມດີໃຈບໍ່ ມາໂອ້ລົມກັນຫຼິ້ນແບບນີ້ກໍໄດ້? ດີໃຈຫຼາຍທີ່ວ່າມາ ອັນ ໄດ້ມານັ່ງຫຼິ້ນ ມານັ່ງລົມ ມາລົມກັນເນາະ ຊີວະປະຫວັດຂອງອ້າຍບຸບຜາກັບອັນໄຂ່ຄຳ ໄຂ່ຄຳເນາະ ກັບພວກເຮົາດ້ວຍ ກັບພວກເຮົາດ້ວຍ ເວົ້າຮ່ວມກັນ ທີ່ວ່າເວົ້າເລື່ອງພວກເຮົາມາຮອດໃໝ່ເນາະ ຊີວິດ ກະຊີວິດກະທຸກຄົນກະຕ້ອງບຸກບືນຫັ້ນແຫຼະເນາະ ເພື່ອເຮົາຊິໄດ້ມີຢູ່ສ່ຳນີ້ ເພື່ອຊິໄດ້ຊ່ວຍລູກຊ່ວຍຫຼານ ຊ່ວຍພີ່ຊ່ວຍນ້ອງທາງເມືອງລາວໄດ້ສ່ຳນີ້ ກະພວກເຮົາກໍຂອບຄຸນພະເຈົ້າແລ້ວທີ່ວ່າເຮົາໄດ້ສ່ຳນີ້ເນາະ ໃຫ້ລູກເຕົ້າສືບຕໍ່ຮັກແພງສາມັກຄີ ແລ້ວກໍມີຄວາມເອື້ອອາຣີຕໍ່ກັນ ຮູ້ບຸນຄຸນ ຍົກໂທດໂປດຜິດໃຫ້ແກ່ກັນແລະກັນ ແລ້ວກໍບໍ່ມີຫຍັງເທົ່າທີ່ດີເທົ່າວ່າການໃຫ້ອະໄພຊຶ່ງກັນແລະກັນ ແລະພະເຈົ້າຈະໃຫ້ອະໄພແກ່ເຮົາເນາະ. ແຕ່ວ່າສຳລັບເຮົາກໍຢາກຝາກຝັງແນວໜຶ່ງ ຢາກຝາກຝັງແນວໜຶ່ງ ຢາກຝາກຝັງແນວໜຶ່ງ ແຕ່ວ່າຢາກໃຫ້ຮັກແພງກັນ ແລ້ວກະໄດ້ເສຍໃຈແນວໜຶ່ງ ທີ່ວ່າແນວເຮັດບໍ່ໄດ້ຫັ້ນນະ ຄືວ່າຈຸດປະສົງຫັ້ນ ຄິດວ່າຢາກສ້າງໂບດນາໂພ ໃຫ້ໂບດຢູ່ນີ້ໃຫ້ມັນເປັນຄືໂບດນາໂພ ວ່າຊັ້ນຊະໄປ ພວກເຮົາກະໄດ້ມີປະສົບການຢູ່ພຸ້ນ ມີຄົນມາເຂົ້າມາຮ່ວມຫຼາຍ ແລ້ວກະຢາກໃຫ້ມີສູນກາງຂອງອັນໜ່ວຍຄຣິສຕະຊົນຢູ່ໃນນີ້ ຢາກໄດ້ວັດ ເຮົາຫາເງິນເດ້ ພວກເຮົາມີຄັງສະຖານທີ່ ແຕ່ກ່ອນກໍເລີ່ມເຮັດກັບທ່ານບຸບຜານີ້ແຫຼະ ຕໍ່ມາກໍເລີຍ ພວກເຮົາກໍເລີຍເຮັດໄປບໍ່ໄດ້ເນາະ ກໍເລີຍລົ້ມເຫຼວ ຈັ່ງວ່າຂໍອະໄພນຳລູກຫຼານ ເຊິ່ງວ່າເຮົາບໍ່ສາມາດຊິເຮັດໄດ້ ຄັນພວກລູກຫຼານມີຄວາມສາມາດເຮັດຕໍ່ແນວໃດ ມື້ໜຶ່ງເຮົາມີສູນກາງຂອງເຮົານະ ບໍ່ຈຳເປັນວ່າຈະມີຄຸນພໍ່ເຮົາດອກ ຄຸນພໍ່ເພິ່ນກະຜູ້ໃດບວດ ເຮົາກະເຊີນເພິ່ນ ນິມົນເພິ່ນມາເຮັດມິຊາໃຫ້ພວກເຮົາຫັ້ນແຫຼ້ວ ແລ້ວແຕ່ວ່າໃຫ້ມີບ່ອນຊຸມນຸມຊຸມແຊວເປັນຂອງເຮົາ ເປັນສູນກາງ ເປັນຄອມມູນິຕີຂອງເຮົາ ກະຈະໄດ້ກະຢາກຂໍໃຫ້ເປັນໄປຕາມນ້ຳພະໄທພະເຈົ້າເນາະ ໄດ້ສ່ຳນີ້ກະດີແລ້ວເນາະ ໄຂ່ຄຳບຸບຜາເນາະ. ຢາ ໄດ້ສ່ຳນີ້ກະດີແຫຼະ ຄືເດີ່ນບຸນຫັ້ນແຫຼະ. ຄືເດີ່ນບຸນ ເດີ່ນບຸນກະໂອເຄແລ້ວ ມີ ເປັນບ່ອນເຕົ້າໂຮມ ບ່ອນເຕົ້າໂຮມຄົນລາວມາເຕັມຢູ່ເດີ່ນບຸນ ເຮົາກະດີໃຈແລ້ວ ເຂົາເຈົ້າເຮັດໄດ້ວ່າຊັ້ນ ກະຍັງບໍ່ໄດ້ໜີຈາກກັນ. ເຮົາລຸ້ນເຖົ້າ ເຮົາກະຖອຍມາທາງຫຼັງເຂົາ ໃຫ້ພວກໜຸ່ມເຂົາເຮັດຕໍ່ໄປ ເຂົາກະດີໃຈ ຕໍ່ເຮັດແນວໃດກະເພື່ອ ແນວໃດມັນຊິຖືກຕ້ອງກັນ ກະເຮັດ ຊ່ວຍສັງຄົມ ເຮັດຕາມສັງຄົມ ເຮັດຕາມໄປ ຢ່າສຸ ເຮັດຫຍັງກະເຮັດໄດ້ ຖ້າແນມຢ່າສຸລືມພະເປັນເຈົ້າ ຢ່າລືມຄວາມສາມັກຄີຂອງເຮົາກ່ອນຊິມາເຕົ້າໂຮມກັນຢູ່ຄານາດາ ຍ້ອນຫຍັງ? ຍ້ອນໂບດ ຄັນເຮົາບໍ່ມີໂບດ ເຮົາກໍບໍ່ມີຄວາມ ບໍ່ມີສາມັກຄີວ່າຊິເຕົ້າໂຮມກັນໄດ້ ເຫັນບໍ່ ຢູ່ໂບດ ໂບດເດີ່ນບຸນລາເຟຣກຫັ້ນ ເປັນຫຍັງຄົນລາວໄປເຕົ້າໂຮມໄດ້ ຍ້ອນຫຍັງ? ຍ້ອນຄຸນພໍ່ ຍ້ອນສັງຄະລາດ ແສງມະນີຟັດ ຍ້ອນສະປອນເຊີ ຍ້ອນສະປອນເຊີ ຍ້ອນຫັ້ນແຫຼະ ເພິ່ນຈັ່ງພາຄົນລາວມີສິດຫຼິ້ນຢູ່ເດີ່ນອັນ ພາກຂອງລາເຟຣກຫັ້ນ ໂບດເກົ່າເຮົາຫັ້ນ ສ່ຳ ອັນ ວ່າດີໃຈ ຂໍໃຫ້ສືບຕໍ່ເນາະ ຂໍໃຫ້ສືບຕໍ່ ລູກຫຼານເດີ່ນບຸນຮັກແພງກັນ ໃຫ້ຖືກຕ້ອງປອງດອງກັນ ໃຫ້ມີຄວາມສາມັກຄີຮັກແພງ ໃຫ້ມີຄວາມໝາຍຕື່ມອີກ ໃຫ້ສ້າງສະມາຄົມ ສັງຄົມກາໂຕລິກເຮົາໃຫ້ກ້າວໜ້າ. ອັນໜຶ່ງທີ່ວ່າສຳຄັນທີ່ສຸດ ຊຶ່ງວ່າພວກເຮົາຍັງຂາດຢູ່ຫັ້ນນະ ຂາດເດັກນ້ອຍເຮົາບໍ່ມີໂອກາດໄດ້ຮຽນຄຳສອນ ມີແຕ່ພໍ່ແມ່ເປັນກາໂຕລິກ ຕໍ່ມາເດັກນ້ອຍບໍ່ໄດ້ຮຽນ ເຂົາບໍ່ຮູ້ຫຍັງ ເລີຍຂາດ ລາງຄົນບໍ່ໄດ້ລ້າງຮອດບາບ ບໍ່ໄດ້ຮັບ ບໍ່ໄດ້ສິນ ບໍ່ໄດ້ມີສິນກຳລັງ. ອັນນີ້ກະພວກເຮົາກະຂໍອະໄພນຳພວກລູກຫຼານດ້ວຍ ກະໃຫ້ພວກທີ່ສືບຕໍ່ ເປັນປະທານສືບຕໍ່ ຫຼືວ່າຄະນະກຳມະການ ຫຼືວ່າລູກຫຼານ ຜູ້ໃດຜູ້ໜຶ່ງມີຫົວຄິດທີ່ວ່າຈະຕ້ອງສົ່ງເສີມທາງດ້ານນີ້ດ້ວຍ ໃຫ້ເຂົາໄດ້. ຖ້າວ່າພວກເຮົາໝົດ ພວກເຮົາແລ້ວກໍແລ້ວ ບໍ່ມີຜູ້ຮັບບາບຮັບສິນ ໃຜຊິໄປວັດ? ລູກເຕົ້າລຸ້ນຕໍ່ໄປ ແມ່ນບໍ່? ໂຕນີ້ແຫຼະ ກໍບໍ່ມີຜູ້ຊັກຍູ້ ຊຸກຍູ້ ສົ່ງເສີມໃຫ້ໄດ້ຮຽນຄຳສອນ ອາໄສຮຽນຢູ່ ມີຢູ່ແມ່ນຢູ່ ເຂົາຮຽນຢູ່ໂຮງຮຽນຫັ້ນນະ ໂຮງຮຽນເຂົາກໍໄດ້ແກ້ບາບໃບຫຍັງ ກໍຊັກ ມັນກໍບໍ່ທໍ່ຄົນລາວເຮົາ ພໍ່ແມ່ເຮົາປຸກລະດົມກັນສັ່ງສອນບອກໃຫ້ລູກໄປຮຽນຄຳສອນ ມີສະມາຄົມເຮົານະ ກາໂຕລິກນີ້ນະ ໃຫ້ມີ ຢາກຂໍໄດ້ໂຕນັ້ນແຫຼະ ພໍໃຫ້ໄດ້ໄປຮຽນຄຳສອນ ໄດ້ສືບຕໍ່ ໄດ້ແກ້ບາບຮັບສິນ ຊິອາໄສໂຮງຮຽນ ກໍບໍ່ໄດ້ເຕັມເມັດເຕັມໜ່ວຍ. ກໍມີການປ່ຽນແປງດຽວນີ້ນະ ກໍມີການປ່ຽນແປງ ເຂົາບໍ່ສອນຄຳສອນຄືແຕ່ກ່ອນ. ຄັນວ່າໄດ້ໂຕນີ້ ເດັກນ້ອຍເຮົາຊິຈັກວັດຈັກວາຂຶ້ນຫຼາຍ. ຍ້ອນໂຄວິດມາ ຍ້ອນໂຄວິດມາແຫຼະ ຕື່ມ ມາແລ້ວກໍ ສະພາບ ຄືຫຼານເຮົາກໍບໍ່ໄດ້ລາຮັບສິນກຳລັງ ຍ້ອນ ໄດ້ຮັບສິນກຳລັງ ໄດ້ຈ່າຍໄດ້ຫຍັງຄັກແນ່ແລ້ວ ໄດ້ໄປຮຽນ ແຕ່ວ່າເລີຍບໍ່ຈົບ. ຫຼານເຮົາ ຫຼານເຮົາຍັງທັນ ຍັງທັນ ຍັງທັນແລ້ວ ມື້ນັ້ນ ຍັງທັນແລ້ວ ຈັ່ງວ່າດີໃຈນຳ. ແລ້ວກໍຂໍຂອບໃຈນຳໝົດທຸກຄົນເນາະ ທີ່ວ່າຜ່ານມາໃນຄະນະ ຫຼືວ່າປະທານແຕ່ລະລຸ້ນ ແຕ່ລະລຸ້ນ ກໍພວກເຮົາກໍມີຄວາມພູມໃຈ ພວກເຮົາເປັນຜູ້ອາວຸໂສແລ້ວ ພາກັນເລີ່ມຕົ້ນມາ ກໍໃຫ້ຂອບອົກຂອບໃຈນຳປະທານທຸກລຸ້ນ ແລະກໍທີ່ໄດ້ສົ່ງເສີມເບິ່ງແຍງ ຊ່ວຍເຫຼືອກັນໃນທຸກດ້ານເນາະ ຫາເງິນຊ່ອຍວັດຊ່ອຍໂບດເຮົາ ແມ່ນພວກເຮົາເຖົ້າ ແຕ່ວ່າດຽວນີ້ພວກເຈົ້າກໍເຮັດຕໍ່ ຕໍ່ ບໍ່ຕ້ອງເອີ່ຍອີງວ່າເຮົາບໍ່ໄປແລ້ວກໍຊິບໍ່ເຮັດຫຍັງ ມັນບໍ່ແມ່ນ ພວກເຮົາກໍ ມັນກໍມີຂອບເຂດຂອງອາຍຸເນາະ. ແລ້ວກໍນອກຈາກຄຳສອນແລ້ວ ຄັນພໍເປັນໄດ້ ຂັ້ນຕໍ່ໄປ ໃນຂັ້ນຕໍ່ໄປກໍພາສາເຮົາມີຫຼາຍສາຍຊາດ ເຮົາກໍຮູ້ຈັກ ເວລາເຮົາໄປແຕ່ລະໂຮງຮຽນ ເຂົາເຈົ້າມີພາສາຂອງເຂົາເດ້ ຟີລິບປິນເຂົາກໍມີບ່ອນສອນຂອງເຂົາເອງ ແລະ ສອນພາສາເຂົາ ແລ້ວກໍມີຢູເຄຣນຽນບໍ ແລ້ວກໍຊາດອັນອື່ນໆນະ ເຂົາເຈົ້າມີພາສາເຂົາໃດ ພາສາຈີນບໍ ອີຫຍັງ ຫວຽດບໍ ເຈົ້າມີພາສາ ຖືວ່າສອນນະ ເຮົາກໍພໍເຮັດໄດ້. ຂັ້ນຕໍ່ໄປ ກໍຢາກໃຫ້ ກໍຢາກໃຫ້ມີເນາະ ຄັນພໍເປັນໄດ້ ອີງຕາມລູກຫຼານ ຄວາມສະດວກຂອງພວກເຈົ້າຫັ້ນແຫຼະ ເຮັດແນວໃດໄດ້ເນາະ ຖ້າວ່າພໍເຮັດໄດ້ເນາະ. ຝາກຝັງເນາະ ພວກເຮົາ ແລະ ຝາກຝັງນຳ ເອົາເດີ ສາທຸເດີ ຂອບໃຈ ຂອບໃຈບຸບພາ ຂອບໃຈເດີ ຜູ້ໝູ່ກອງເອີຍ ສະມາຄົມກາໂຕລິກ ລຸ້ນໃດໆ ລຸ້ນອ້າຍຮ້ອຍ ລຸ້ນໃດດີໆ ກໍມີແຕ່ຜູ້ໄດ້ສ້າງຄຸນງາມຄວາມດີໝົດໃນໂບດກາໂຕລິກ ຕັ້ງຈາກອ້າຍເບົາແກ້ວເນາະ ເບົາແກ້ວ ແລ້ວມາອ້າຍສິງກາ ແລ້ວດຽວນີ້ສົມບັດ ສົມບັດ ສົມ ກໍໄດ້ເຮັດດີຈົບງາມໝົດທຸກຄົນ ໃຜກໍພະຍາຍາມສ່ຳເຮັດໄດ້ເນາະ ມາເຮັດເປັນປະທານໂບດກໍດີໝົດທຸກຄົນ ບໍ່ແມ່ນຊິໄດ້ 100% ກໍໄດ້ສ່ວນໃດສ່ວນໜຶ່ງກໍຍັງວ່າດີເນາະ. ກໍເຮັດ ຜູ້ໃດເຮັດສົມມົກສົມໃຈ ສົມວ່າເຮົາເຮັດໄດ້ສ່ຳໃດກໍເຮັດ ນັກຮ້ອງ ພວກດົນຕີເນາະ ກໍຂອບມົກຂອບໃຈໝົດທຸກຄົນຫັ້ນແຫຼະ ໝົດທຸກຄົນໃນຄະນະໝາກບຸນເຮົາເນາະ ໝົດທຸກຄົນຫັ້ນລະ ກິດຕະຊົນກາໂຕລິກ ໂບດກາໂຕລິກນີ້ແຫຼະ ພະເຈົ້າອວຍພອນ ຂໍພະເຈົ້າອວຍພອນໃຫ້ໝົດທຸກຄົນເດີ ຄົນລາວເຮົານີ້ແຫຼະ ໃຫ້ລູກຫຼານພີ່ນ້ອງເນາະ ສືບຕໍ່ ສືບຕໍ່ກັນ ໃຜເປັນກໍເຮັດສືບຕໍ່ ພວກເຮົາກໍທຳມາສ່ຳນັ້ນແຫຼະ ເຮັດໄດ້ສ່ຳນັ້ນ ກໍໄດ້ຜູ້ເລັກຜູ້ນ້ອຍ ອ້າຍຮູ້ສອງ ນ້ອງຮູ້ສາມ ຮູ້ສີ່ພຸ້ນແຫຼະ ທຳມະດາມັນກໍເປັນຈັ່ງຊັ້ນເນາະ. ອ້າວ ສາທຸ ຂໍຂອບໃຈເດີ ໝົດທຸກຄົນ ສະມາຊິກໂບດລາວກາໂຕລິກ ແລະ ບັດນີ້ກ່າວເຖິງພວກທີ່ວ່າໂບດເຮົາປະກັນມາເນາະ ກໍມີຫຼາຍຄົນເຕີບ ມີຫຼາຍຄອບຄົວ ແຕ່ວ່າບໍ່ໄດ້ເຂົ້າສາສະໜາ. ນີ້ກໍຢາກຂໍຝາກຝັງນຳ ຂອບມົກຂອບໃຈເນາະ ພວກເຮົາກໍຍັງບໍ່ລືມບຸນຄຸນຂອງພວກທີ່ວ່າ ຄອບຄົວທີ່ ຄອບຄົວທີ່ວ່າມາຕົກຢູ່ໃນທີ່ໂບດ ປະກັນມາ ແຊງໂບນິຟາສເຮົາປະກັນມາ ຫຼືວ່າສະປອນເຊີຢູ່ໃນແຊງໂບນິຟາສເຮົານີ້ປະກັນມາ ຫຼືວ່າລັດຖະບານປະກັນມາເນາະ ທີ່ວ່າພວກເຮົາກະ ອັນນ່າ ທີ່ວ່າໄດ້ເຄີຍມາວັດເຮົາ ໄດ້ມາໂບດເຮົາ ກໍໄດ້ຊ່ວຍເຫຼືອເນາະ ທັງພວກພຸດ ທັງພວກສະມາຄົມລາວ ພວກເຮົາກໍພ້ອມພຽງໝົດໜ້າທຸກໜ້າທຸກຕາເນາະ ຮຽກຮ້ອງຍາມໃດພວກເຮົາກໍປຸ້ມລຸມກັນ ເຫັນວ່າພວກທ່ານມາຮ່ວມຫັ້ນນະເນາະ. ຂອບຄຸນ ຂອບມົກຂອບໃຈນຳທາງສະມາຄົມລາວເນາະ ທຸກໆສະມາຄົມຫັ້ນແຫຼະ ສະມາຄົມໃນສະມາຄົມ ເອີ້ນສະມາຄົມລາວຊະເນາະ ສະມາຄົມລາວ ແລ້ວກໍທັງໂບດ ທັງວັດລາວໄຊຍາລາມ ແລ້ວກໍວັດພຸດຕ່າງໆ ກໍມີຄວາມສາມັກຄີກັນດີ. ຜູ້ນຳເພິ່ນກໍໃຫ້ຄວາມຮ່ວມໄມ້ຮ່ວມມືຮັກແພງກັນ ທຸກໆສະມາຄົມໃນວິນິເປກ ສາມັກຄີກັນດີເນາະ ສາມັກຄີກັນດີ ກໍຍ້ອນກັນແລະກັນ ຍ້ອນວ່າພວກເຮົາດຽວນີ້ຍ້ອນໂຄວິດມາ ແລ້ວກໍສະພາບກໍມີການປ່ຽນແປງ ແລ້ວກໍຍ້ອນອາວຸໂສໄປແດ່ ກໍມີແຕ່ລູກຫຼານເຮັດຕໍ່ ກໍຂໍໃຫ້ລູກຫຼານຈົ່ງໄດ້ສືບຕໍ່ຫັ້ນແຫຼະ ຮັກແພງກັນໝົດທຸກຄົນຫັ້ນແຫຼະເນາະ. ໃນຂັ້ນຕໍ່ໄປກໍໄດ້ ທັງສະມາຄົມໃດກໍຕາມເນາະ ໃນຊິຢູ່ບ່ອນໃດ ຢູ່ໃນວິນິເປກເຮົາ ຍ້າຍໄປຢູ່ບ່ອນນັ້ນບ່ອນນີ້ ກໍພວກເຮົາກໍຍັງຄິດຮອດຄິດເຖິງ ພ້ອມດຽວເຮົາກໍຢາກຂໍຂອບໃຈນຳພວກສະປອນເຊີທຸກຄົນ ຂອບໃຈນຳໂບດ ເວົ້າເບິ່ງຫັ້ນ ອັນໄຄຄຳກໍເວົ້າແລ້ວ ນຳໂບດໃຫຍ່ ອັນ ກໍດີ ຂໍຂອບໃຈນຳ ສະປອນເຊີໂບດ ປະຊາຊົນ ສະປອນເຊີໂບດປະກັນມານະ ເບິດຜູ້ທີ່ໂບດປະກັນມານະ ລືມບຸນຄຸນເນາະ ບຸນຮູ້ບຸນຄຸນ ເພາະວ່າເຮົາເຮັດງານຫຍັງກໍຕາມ ເຮົາເຮັດຫາລາຍໄດ້ເຂົ້າໂບດ ເຊື້ອເຊີນໄປ ຂອງກິນ ເຂົາເຈົ້າເຮັດໂດເນເຊີນມາເໝິດ ມາເຮັດເໝິດທຸກໜ້າທຸກຕາ ບໍ່ລືມບຸນຄຸນຂອງໂບດລາວກາໂຕລິກ ກໍຍັງບໍ່ຖືວ່າ ຖືວ່າຍົກສູງ ເຂົາເຈົ້າຍົກສູງນັບຖືໂບດກາໂຕລິກຢູ່ ຖ້າສະເໜີໄປເຂົາເຈົ້າກໍສະໜອງໃຫ້ໝົດ. ເຂົາມາເຫັນໝົດທຸກໜ້າທຸກຕາ ຂອບໃຈເນາະ ຂໍໃຫ້ພະເຈົ້າ ຄັນວ່າບຸນຄຸນພໍ່ນີ້ກໍແມ່ນເພິ່ນມາໝົດ ຄົນອັນລາວເຮົາຢູ່ວິນນິເປກນີ້ນະ ຈັ່ງວ່າຂອບໃຈນຳ ບໍ່ຮູ້ບຸນຄຸນຂອງຄຸນພໍ່ເຊລາດີອອນ ຜູ້ທີ່ເປັນສະປອນເຊີໃຫຍ່ຂອງວິນນິເປກ ມານິໂຕບາຂອງເຮົາ ສັງຄະລາດອັງຕອນອາໂກ ແລ້ວກໍພວກຄະນະໂບດເພິ່ນ ສັງຄະລາດທຸກອົງ ສັງຄະລາດບັກໂດຍສະເພາະ ຊຶ່ງວ່າໄດ້ເອົາໃຈໃສ່ນຳຄົນລາວເຮົາ ພວກເຮົາບໍ່ໄດ້ລືມບຸນຄຸນພວກພໍ່ລ້ຽງເປຊາ ແລ້ວກໍພວກທີ່ຮູ້ບຸນຄຸນຕ່າງໆ ຈັກໜ່ອຍພວກເຮົາຈະມີເພງອັນກ່ຽວກັບພໍ່ລ້ຽງແມ່ລ້ຽງອອກ ພວກພໍ່ລ້ຽງແມ່ລ້ຽງ ເອົາ ສາທຸເນາະ ເອົາ ຂໍຂອບໃຈ ເດີ ຂອບໃຈຄອບຄົວບຸບພາ ໄຂຄຳເດີ ຄົນຢູ່ວິນນິເປກເດີ ໂປດຈົ່ງເມດຕາປານີ ນຳລູກນີ້ສູ່ຫຼັກໄຊ ໃກ້ຊິດສະໜິດສົງໄສ